ມີຫຼາຍໆຄົນເນາະທີ່ຖາມເວລາຈະເລີ່ມຕົ້ນເຮັດທຸລະກິດ ຫຼືວ່າເຮັດໄດ້ອັນໃດອັນໜຶ່ງເນາະ ແລ້ວກໍຈ້າງວ່າ ອາຈານ ນ້ອງຢາກເປັນຢູທູບເບີເຮັດແຊນແນວ ອາຈານກໍຈະບອກ ເຮັດເລີຍ ເຮັດເລີຍ ບໍ່ຕ້ອງຄິດຫຍັງ ເຮັດໂລດ. ເຂົາວ່າຍັງບໍ່ພໍ ໃຫ້ນ້ອງກຽມໂຕກ່ອນ. ໄດ້ມາອີກຕໍ່ມາ ອາຈານ ນ້ອງຢາກເຮັດຢູທູບເບີ ຢາກເຮັດ ເຮັດໂລດ ນ້ອງພ້ອມແລ້ວຕິ ບາດນີ້. ໂດຍ ນ້ອງພ້ອມແລ້ວ. ບັດສຸດທ້າຍມາກໍບໍ່ໄດ້ເຮັດຄືເກົ່າເນາະ. ບາງຄົນນີ້ຢາກເຮັດທຸລະກິດຄືກັນ ອາຈານ ນ້ອງຢາກເຮັດທຸລະກິດກ່ຽວກັບຮ້ານ ກ່ຽວກັບອາຫານ ເຂົາກໍເຮັດທຸລະກິດນັ້ນ ສຶກສາສູດ ສຶກສາຫຍັງຄັກແນ່ລຽບຮ້ອຍ ລອງມາເຮັດໃຫ້ອາຈານກິນ ແຕ່ບັດສຸດທ້າຍກໍບໍ່ໄດ້ເປີດຄືເກົ່າ ກໍບໍ່ໄດ້ດຳເນີນທຸລະກິດຄືເກົ່າເນາະ. ຍ້ອນຕົວເອງຄິດວ່າ ໂອ້ຍ ມັນຍັງບໍ່ພ້ອມອາຈານ ນ້ອງຄິດວ່າຍັງບໍ່ແຊບ ນ້ອງຄິດວ່ານ້ອງຍັງບໍ່ມີເວລາ ນ້ອງຄິດວ່ານັ້ນວ່ານັ້ນວ່ານັ້ນວ່ານີ້ ສຸດທ້າຍກໍບໍ່ໄດ້ເຮັດ. ອາຈານຢາກໃຫ້ຜູ້ຟັງທຸກທ່ານລອງຄິດເບິ່ງວ່າ ບາງສິ່ງບາງຢ່າງຫັ້ນນະ ມັນກໍບໍ່ພ້ອມ 100% ດອກເນາະ ມັນອາດຈະຕ້ອງຂາດ 20 30 40 ຫຼືວ່າຫຼາຍກວ່ານັ້ນ. ແຕ່ວ່າເມື່ອເຮົາໄດ້ລົງມືເຮັດລຽບຮ້ອຍແລ້ວເນາະ ເຮົາກໍຈະໄດ້ເຫັນສິ່ງທີ່ເຮົາຍັງຂາດໄປ ແລ້ວເຮົາຄ່ອຍໆຕໍ່ເຕີມຕື່ມ ແລະ ພັດທະນາໄປເລື້ອຍໆເນາະ. ເພາະວ່າຫຍັງ? ເພາະວ່າການດຳເນີນທຸລະກິດມັນບໍ່ໄດ້ສິ້ນສຸດເນາະ ມັນບໍ່ໄດ້ສິ້ນສຸດແຕ່ວ່າ ໂອເຄ ພ້ອມ ຂ້ອຍພ້ອມແລ້ວ ແລ້ວເຮັດ ຖ້າບໍ່ພ້ອມຂ້ອຍບໍ່ເຮັດ ແບບນີ້ເປັນຕົ້ນເນາະ. ການດຳເນີນທຸລະກິດ ໜຶ່ງ ຄືຢາກເຮັດ ສອງ ມາໄດ້ເນາະ ໃນສິ່ງທີ່ຕົວເອງຢາກເຮັດນັ້ນ ແລ້ວສຶກສາມັນ ແລ້ວຊຳນານ ຊຳນານ ແລ້ວເຮັດ ເລີ່ມຕົ້ນເຮັດລຽບຮ້ອຍຍັງບໍ່ພໍ ເຈົ້າຍັງຕ້ອງອົດທົນໃນການພັດທະນາອີກ ອົດທົນໃນການປັບປຸງແກ້ໄຂອີກເນາະ ອົດທົນໃນການຈະພົບບັນຫາອຸປະສັກຕ່າງໆອີກ ທຸລະກິດຈຶ່ງດຳເນີນໄປລອດເນາະ. ຖ້າເມື່ອໃດທຸລະກິດດຳເນີນໄປລອດເນາະ ມັນກໍຈະກໍ່ເກີດແບຣນທີ່ດີ ນັ້ນກໍຄືສັນຍະລັກສິນຄ້າຂອງເຮົາຫັ້ນແຫຼະ ໃນການເລີ່ມຕົ້ນເຮັດທຸລະກິດ. ສ່ວນເລື່ອງແບຣນ ຫຼາຍໆຄົນກະບໍ່ທັນໄດ້ເຂົ້າໃຈເນາະ ແລະກະບໍ່ທັນໄດ້ຮູ້ວ່າຄວາມສຳຄັນມັນສຳຄັນສ່ຳໃດ. ດຽວເຮົາຊິເວົ້າຢູ່ໃນຄລິບໜ້າເນາະ. ສ່ວນໃນຄລິບນີ້ ຂໍຈົ່ງຈຳໄວ້ວ່າ ຖ້າຄິດຢາກເຮັດເນາະ ເຮົາຕ້ອງເຮັດເລີຍ. ຢ່າຖ້າວ່າພ້ອມຈົນໝົດທຸກສິ່ງທຸກຢ່າງເນາະ ມັນບໍ່ມີຫຍັງຊິພ້ອມໝົດດອກ. ເອົາປະມານຍັງອີກ 20% ກໍເຮັດໄດ້ແຫຼະເນາະ ໄດ້ 80 ກໍໂອເຄແຫຼະ ສະຕາດເລີຍ ເລີ່ມເລີຍເນາະ. ຫຼັງຈາກນັ້ນເຮົາຈຶ່ງມາເບິ່ງວ່າເຮົາຍັງບົກຜ່ອງຕົວໃດ ແລ້ວແກ້ໄຂ. ເຈົ້າ ຂໍຂອບໃຈ ຂ້າພະເຈົ້າ ອາຈານໝອນຄຳ ສຸລິນພູມີ ຫຼື ໂຄຊໝອນ ຂໍຂອບໃຈ.